ສະບາຍດີ, ຂ້າພະເຈົ້າ ບຸນພູ ອະລຸນວົງ. ຫຼາຍໆຄົນອາດຊິເຄີຍໄດ້ພົບກັບຕົວເອງ ແລະກະຫຼາຍໆຄົນອາດຊິເຄີຍໄດ້ຍິນເຂົາເວົ້າເນາະວ່າ ເປັນຫຍັງບາງຄົນວ່າເຂົາຮັກກັນນີ້ນະ ແຕ່ວ່າເປັນຫຍັງເຂົາຄືເລີກກັນ, ເລີກກັນໄປແລ້ວແລ້ວກະລືມບໍ່ໄດ້. ບັນຫານີ້ມັນບໍ່ໄດ້ມາຈາກຫຍັງຫຼາຍ. ບາງຄົນວ່າ ບຸນພູ ການທີ່ເຮົາຊິລືມຜູ້ໃດຈັກຄົນໜຶ່ງ ມັນບໍ່ແມ່ນເລື່ອງງ່າຍໃດ໋. ແມ່ນຢູ່ ມັນບໍ່ແມ່ນເລື່ອງງ່າຍ, ແຕ່ຖາມວ່າມັນຍາກບໍ່? ມັນກໍບໍ່ແມ່ນເລື່ອງຍາກ ຖ້າຮູ້ວິທີ ແລະກະເທັກນິກທີ່ວ່າຖືກຕ້ອງ. ມື້ນີ້ຂ້າພະເຈົ້າເອງເນາະ ກໍມີສອງທາງເລືອກທີ່ວ່າຈະໃຫ້ມາເລືອກເນາະ ຖ້າວ່າຢາກລືມອີ່ຫຼີເນາະ. ກໍຄືເທັກນິກທີ່ຂ້າພະເຈົ້າຈະເວົ້າ ມັນມີຢູ່ສອງຢ່າງ ຄືທາງເລືອກ. ກ່ອນຈະເຂົ້າເທັກນິກສອງຢ່າງ ຂ້າພະເຈົ້າຢາກຈະຖາມວ່າ ສາເຫດທີ່ວ່າເຮົາເລີກກັນແລ້ວ ຍ້ອນໃຜເປັນຄົນຜິດ? ໜຶ່ງ ຍ້ອນເຮົາບໍ່ ຫຼືວ່າຍ້ອນເຂົາເປັນຄົນຜິດ? ຖ້າວ່າເປັນຍ້ອນເຮົາ ໃຫ້ເຮົານຳເອົາຈຸດດ້ອຍຂອງເຮົາຫັ້ນ ທີ່ວ່າເຮົາເຮັດໃຫ້ເລີກກັນແລ້ວຫັ້ນ ເຮົານຳມາພັດທະນາຕົວເອງ ມາປັບປ່ຽນ. ສົມມຸດວ່າເຮົາເປັນຄົນນະ ເອົາແຕ່ໃຈ ເຮົາກໍປ່ຽນໃໝ່ເປັນຄົນທີ່ວ່າບໍ່ເອົາແຕ່ໃຈ. ເຮົາເປັນຄົນມັກເລາະ ມັກຫຼິ້ນ ມັກທ່ຽວບໍ ເຮົາກໍປ່ຽນໃໝ່ເປັນຄົນທີ່ວ່າດີກວ່າເກົ່າ ແລະເຮົາກໍບອກຕົວເອງວ່າເຮົາຊິເຈີຄົນທີ່ດີກວ່ານີ້. ແລະຖ້າສົມມຸດວ່າ ທີ່ວ່າສາເຫດທີ່ວ່າເລີກກັນຍ້ອນເຂົາເປັນຄົນຜິດ ເຮົາກໍບໍ່ຕ້ອງໄປເສຍໃຈ ໃຫ້ເຮົາບອກຕົວເອງວ່າດີດ້ວຍຊ້ຳທີ່ວ່າເຮົາຫັ້ນຊິໄດ້ໄປເຈີຄົນໃໝ່ທີ່ວ່າດີກວ່າເຂົາ. ມີສອງທາງເລືອກທີ່ວ່າຂ້າພະເຈົ້າຈະໃຫ້ເລືອກເນາະ ຄື ໜຶ່ງ ຢາກລືມເຂົາອີ່ຫຼີ, ສອງ ບໍ່ຢາກລືມ. ໜຶ່ງ ຢາກລືມເຂົາອີ່ຫຼີ ເຮົາກໍຈົ່ງຫາຕົວເອງນີ້ ນຳເອົາຕົວເອງແຫຼະໄປສ້າງເລື່ອງທີ່ວ່າມັນເກີດປະໂຫຍດ, ເກີດປະໂຫຍດແກ່ຕົນເອງ, ເກີດປະໂຫຍດແກ່ຄອບຄົວ ແລະເກີດປະໂຫຍດແກ່ສັງຄົມ. ຖ້າວ່າເຮົາບໍ່ຢາກລືມເຂົາ ເຮົາກໍນຳເອົາຕົວເອງນີ້ແຫຼະໄປສ້າງເລື່ອງທີ່ມັນບໍ່ເກີດປະໂຫຍດ, ບໍ່ເກີດປະໂຫຍດແກ່ໃຜ, ບໍ່ເກີດປະໂຫຍດແກ່ຕົນເອງ, ບໍ່ເກີດປະໂຫຍດແກ່ຄອບຄົວ, ບໍ່ເກີດປະໂຫຍດແກ່ສັງຄົມ. ງ່າຍໆ ແລ້ວຂ້າພະເຈົ້າຈະມາຍົກຕົວຢ່າງໃຫ້ເບິ່ງ. ຖ້າວ່າຢາກລືມເຂົາເນາະ ນຳເອົາຕົວເອງໄປສ້າງໃຫ້ມັນເກີດປະໂຫຍດຈັ່ງໃດ? ກໍບອກຕົວເອງແຫຼະເນາະ ທາງດ້ານຄວາມຄິດ, ທາງດ້ານຄຳເວົ້າ, ທາງດ້ານການກະທຳ ໃຫ້ມັນເກີດປະໂຫຍດ. ກໍຄືນຳເອົາຕົວເອງໄປອ່ານໜັງສື, ໜັງສືທີ່ມັນພັດທະນາຄວາມຄິດ. ຖ້າວ່າເປັນໄວຮຽນ ກໍນຳເອົາຕົວເອງໄປຕັ້ງໃຈຮຽນ, ຕັ້ງໃຈຮຽນໃຫ້ມັນ ຮຽນໃຫ້ມັນໄດ້ຂຶ້ນ ແລ້ວເຮົາຈະມີ ເປັນຄົນໜຶ່ງທີ່ວ່າມີຈຸດເດັ່ນຢູ່ໃນຫ້ອງຮຽນເນາະ. ແລ້ວຖາມວ່າການຕັ້ງໃຈຮຽນ ວ່າການເອົາຕົວເອງໄປອ່ານໜັງສື ມັນເປັນຈຸດດີຕໍ່ເຮົາບໍ່? ມັນເປັນປະໂຫຍດຕໍ່ເຮົາແມ່ນບໍ່? ນັ້ນລະ. ແລ້ວບັດທີນີ້ບາງຄົນບໍ່ເຂົ້າໃຈເນາະວ່າ ເອີຍ ອົກຫັກກໍຕ້ອງໄປເປີດເພງເສົ້າໆຟັງຈັ່ງຊີ້ນະ, ແຕ່ທີ່ຈິງມັນບໍ່ຖືກເດ້. ເຮົາຕ້ອງເປີດເພງທີ່ວ່າມັນມ່ວນໆຟັງຈັ່ງຊີ້ນະ, ແບບບໍ່ຕ້ອງໃຫ້ມັນເຮັດໃຫ້ເຮົາເສົ້າໃຈຈັ່ງຊີ້ນະ. ທາງເລືອກທີສອງຄື ຖ້າບໍ່ຢາກລືມເຂົາ, ຍົກຕົວຢ່າງໄປກິນເຫຼົ້າ. ຖາມວ່າກິນເຫຼົ້ານີ້ເກີດປະໂຫຍດແກ່ເຮົາບໍ່? ບໍ່ເກີດປະໂຫຍດແກ່ເຮົາແມ່ນບໍ່? ນັ້ນລະຄືສິ່ງທີ່ວ່າເຮັດໃຫ້ເຮົາລືມເຂົາບໍ່ໄດ້. ຖາມວ່າເຮົາອົກຫັກ, ເຮົາອົກຫັກມັນເປັນເລື່ອງລົບແມ່ນບໍ່? ຖາມວ່າເຮົາໄປກິນເຫຼົ້າກໍແຮ່ງລົບແມ່ນບໍ່? ແນ່ນອນລະ ລົບກັບລົບມັນຊິຈູນເຂົ້າກັນ. ບາງຄົນກໍໄປຟັງເພງເສົ້າໆ ແຮ່ງແລ້ວເລີຍເດ້ ແບບມັນບໍ່ມີຫຍັງດີຂຶ້ນເລີຍຫັ້ນນະ, ມີແຕ່ຊິເຮັດໃຫ້ຈື່ເຂົາ. ບາງຄົນກໍ ໂອ້ຍ ພະຍາຍາມໄປລົບເບີ ລົບຮູບ ລົບທຸກສິ່ງທຸກຢ່າງ. ຖາມວ່າມັນລົບມັນດີບໍ່? ມັນດີ, ແຕ່ວ່າມັນຍັງຈື່ເຂົາ, ເພາະວ່າຖ້າເຮົາຢາກລືມເຂົາແທ້ຈິງຫະ ເຮົາກໍຕ້ອງເອົາຕົວເອງໄປເຮັດແນວອື່ນທີ່ມັນເກີດປະໂຫຍດ ໂດຍທີ່ວ່າບໍ່ຕ້ອງເອົາໄປຫຍຸ້ງກ່ຽວກັບເລື່ອງຂອງເຂົາ. ຂ້ອຍຢາກລືມລາວ, ຂ້ອຍຢາກລືມ, ຂ້ອຍຕ້ອງລືມໃຫ້ໄດ້, ຂ້ອຍລືມໃຫ້ໄດ້. ແຕ່ວ່າຄວາມຄິດເຮົາມັນມີແຕ່ເວົ້າກ່ຽວກັບເຂົາ, ມັນກໍລືມເຂົາບໍ່ໄດ້ຈັກເທື່ອນະ. ນີ້ແຫຼະສາເຫດທີ່ວ່າຂ້າພະເຈົ້າເອົາມາເວົ້າສູ່ຟັງວ່າ ເປັນຫຍັງຄົນເຮົານີ້ຈັ່ງລືມກັນບໍ່ໄດ້ ທັງໆທີ່ວ່າເລີກກັນແລ້ວຫັ້ນນະ. ສາເຫດບໍ່ໄດ້ມາຈາກຫຍັງຫຼາຍ ກໍຄືມາຈາກເຮົາບໍ່ໄດ້ເອົາຄວາມຄິດ, ບໍ່ໄດ້ເອົາຈິນຕະນາການຂອງເຮົາໄປຄິດເລື່ອງທີ່ມັນມີປະໂຫຍດ. ນີ້ແຫຼະສາເຫດທີ່ວ່າເຮົາລືມເຂົາບໍ່ໄດ້. ຖ້າສົມມຸດວ່າເຮົາເປັນຄົນໜຶ່ງທີ່ວ່າຢາກລືມເຂົາອີ່ຫຼີ, ເຮົາຈົ່ງນຳເອົາຕົວເອງໄປສ້າງແຕ່ເລື່ອງທີ່ມັນເກີດປະໂຫຍດ ຄືຂ້າພະເຈົ້າເວົ້າມາຂ້າງຕົ້ນເນາະ. ກໍງ່າຍໆເລີຍ, ຊີວິດຂອງເຮົາ ແລ້ວກໍຄວາມຄິດ ຈິດໃຈຂອງເຮົາ ມັນຈະໄປໂຟກັສຢູ່ກັບເລື່ອງທີ່ເກີດປະໂຫຍດ, ແລ້ວສຸດທ້າຍເຂົາຫັ້ນແຫຼະ ຄົນທີ່ວ່າເຮົາເຄີຍຮັກ ເຂົາກໍຈະລືມເຮົາເອງ ແລ້ວກໍຈະລືມເຂົາໄປເທື່ອເລັກເທື່ອນ້ອຍ ເທື່ອເລັກເທື່ອ. ສຸດທ້າຍນີ້ຂ້າພະເຈົ້າເອງກໍບໍ່ມີຫຍັງຫຼາຍ ທີ່ວ່າອອກມາເວົ້າໃນມື້ນີ້ ກໍຄິດວ່າຢາກໃຫ້ທຸກຄົນຄິດຖືກຕ້ອງ, ເວົ້າຖືກຕ້ອງ ແລ້ວກໍເຮັດຖືກຕ້ອງ. ຖ້າວ່າຖືກໃຈກໍຝາກກົດໄລກົດແຊ ຂໍຂອບໃຈ.